ລຳດັບຕໍ່ໄປ ຂໍຮຽນບັນດາທ່ານພົບກັບບົດຟ້ອນລຳປະ ນີ້ໄດ້ເວລາເປັນສິລິມຸງ ນີ້ນະພີ່ນ້ອງ ອັນນີ້ເປັນມື້ກຽມງານເດີນີ້ເດີ ຍັງກຽມງານຢູ່ເນາະ ເພິ່ນຍັງຈັດສັນບໍ່ແລ້ວທຸກຄົນ ແຕ່ວ່າຊຸມເຮົາຫັ້ນມາຮອດແຕ່ເຊົ້າເນາະ ອັນພວກເຮົານີ້ແມ່ນຜູ້ຊິມາເປີດງານແທ້ໆເລີຍນີ້ ມາຮອດແຕ່ເຊົ້າແຕ່ຊຽວອີ່ຫຼີໃດ໋ນີ້ນະ ຄະນະຄູອາຈານໂຮງຮຽນ ມສ ສະຫວັນ ພີ່ນ້ອງ ນຳພານັກຮຽນມາແລ້ວ ແລ້ວກໍຊິມາຖ່າຍ ເຈົ້າ ເອົາອີກເທື່ອໜຶ່ງເດີ ເຈົ້າ ລົດທີ່ວ່າມາສົ່ງນ້ອງນ້ອຍນັກຮຽນ ຫຼືວ່າລົດທີ່ວ່າມານຳລູກນຳເຕົ້າຫັ້ນເດີ. ນີ້ແມ່ນສະບາ ແລ້ວກໍພ້ອມດ້ວຍທີມງານຄະນະ ອັນນຳທີມນັກຮຽນມາສະແດງເນາະ ໄດ້ພາກັນມາຮອດແຕ່ເຊົ້າ ເຫັນວິວທິວທັດທຳມະຊາດງາມບໍ່ໄດ້ເດີພີ່ນ້ອງເນາະ ກໍຊິໄດ້ພາກັນເຂົ້າໄປຖ່າຍຮູບຖ່າຍຮອຍເພື່ອເປັນທີ່ລະລຶກເກັບໄວ້ ເກັບພາບຄວາມຊົງຈຳໄວ້ເນາະ ງາມແຮງພີ່ນ້ອງ ທີ່ວ່າເພິ່ນຕົກແຕ່ງເວທີ ອັນນີ້ເປັນທາງໜ້າເວທີເພິ່ນ ໜ້າເວທີ ແລ້ວກໍເພິ່ນຊິໃຊ້ເວທີນີ້ເປີດເນາະ ຢູ່ເທິງໆຫັ້ນນະພີ່ນ້ອງ ຈະເປັນສະຖານທີ່ທີ່ແຂກການນຳເພິ່ນນັ່ງເນາະ ແລ້ວກໍເພິ່ນກໍຊິໄດ້ມີການຊົມສະແດງສິລະປະວັນນະຄະດີຈາກນ້ອງໆນັກຮຽນ ແລ້ວກໍຈາກເມືອງຕ່າງໆເນາະ 15 ເມືອງທີ່ມາຮ່ວມຂະບວນໃນການເປີດພິທີງານບຸນພະທາດອີງຮັງ ເຊິ່ງເປັນງານບຸນປະຈຳປີເນາະພີ່ນ້ອງ. ໃນຊ່ວງ ຫຼືວ່າໃນໄລຍະເວລາທີ່ສະບາພ້ອມກັບທີມງານກຳລັງລໍຖ້າການເປີດພິທີເນາະພີ່ນ້ອງເນາະ ໄປຕັ້ງແຕ່ເຊົ້າເນາະ ເພິ່ນຈະເປີດພິທີແມ່ນຕອນບ່າຍ ເພາະວ່າເພິ່ນ ອັນເປັນຫຍັງເຮົາຈຶ່ງໄດ້ມາແຕ່ເຊົ້າ ເພາະວ່າເພິ່ນຈະໄປຮັບເອົານັກຮຽນເຮົາມາແຕ່ເຊົ້າ ເພາະທາງເຂົ້າຂອງເຮົາຫັ້ນນະ ຢ້ານລົດຕິດເນາະພີ່ນ້ອງເນາະ ຖ້າເຮົາມາຕອນບ່າຍນະ ຄົນຊິມາຫຼາຍ ແລ້ວກໍເຮັດໃຫ້ລົດຕິດ ຢ້ານມັນຊັກຊ້າໃນການທີ່ຈະມາລໍຖ້າການສະແດງເນາະ ສະນັ້ນເພິ່ນຈະໄດ້ຕຽມງານໃຫ້ແຕ່ເຊົ້າເພື່ອຄວາມກຽມພ້ອມເນາະພີ່ນ້ອງ. ໃນໄລຍະທີ່ວ່າເຮົາລໍຖ້າເນາະ ພວກເຮົາກໍຈະໄປລໍຖ້າຢູ່ພາຍນອກເນາະ ສະບາກໍຊິໄດ້ນຳພາທຸກຄົນມາຮັບຊົມບັນຍາກາດຢູ່ໃນວັດເນາະພີ່ນ້ອງເນາະ ວ່າຢູ່ພາຍໃນວັດມັນຈະມີບັນຍາກາດ ແລະ ກໍທິວທັດຄືແນວໃດເນາະພີ່ນ້ອງເນາະ ຈະເປັນທິວທັດທຳມະຊາດທີ່ສວຍງາມ ສະອາດງາມຕາ ແລະ ກໍແປນພ້ອມພີ່ນ້ອງເນາະ ເປັນອັນ ຄືນະ ພີ່ນ້ອງມາຈາກຝັ່ງໄທເດີນີ້ເດີ ທັງຝັ່ງມຸກດາຫານ ຫຼືວ່າອັນນະຄອນພະນົມເນາະ ສະກົນພ້ອມແມ່ນບໍ່? ມຸກດາຫານ ຊິເປົ່າໃຫ້ສົດໆ ມາບັກຫຼາຍໆ ເດ້ພຸ້ນນະ ແມ່ນເບິດເລີຍນີ້ຫັ້ນນະ ທາງນັ້ນກໍຄູສອນເພິ່ນເດ້ນະ. ເອົາສົດໆເນາະ ເອົາລອງເປົ່າກໍຖືກ ຟັງເບິ່ງ ຊິເອົາແຄນ ຄືກັນຢູ່ບໍ່? ຄືກັນຢູ່ບໍ່? ທັງລາວທັງໄທຄືກັນຢູ່ບໍ່? ແຊບຄືກັນເນາະ. ບຸນຊູກໍບໍ່ກ້າບໍ່ວ່າຊັ້ນ ຢ້ານເພິ່ນ ໂດຍ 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 ເຂົ້າພິທີການແລ້ວລະອາຍວ່າຊັ້ນ ບໍ່ ອັນນີ້ຍັງແມ່ນເວົ້າສູ່ພີ່ສູ່ນ້ອງຟັງຊື່ໆເນາະ. ບັນດາແມ່ໆນີ້ມາມື້ໃດ? ມາມື້ເຊົ້ານີ້. ໂອ້ ໄດ້ ໄດ້ ໄວໆ ສຳລັບຜູ້ ທີ່ຈະເປົ່າແຄນໃຫ້ອາຈານບຸນຊູນີ້ເນາະ ມາຫຼາຍຈາກພາກສ່ວນເນາະ ພີ່ນ້ອງທາງຝັ່ງໄທເພິ່ນມາ ໝໍແຄນຊະນະເລີດ ມາມີແຕ່ຄຣີເອເຕີກັບຢູທູບເບີ ໄທຈຳນວນຫຼາຍໆ ກໍມານັ່ງລໍຖ້າ ເພື່ອຈະຖ່າຍຄລິບເນາະ ເພິ່ນມີການສະແດງສິລະປະວັນນະຄະດີ ຫຼືວ່າຮ້ອງລຳທຳເພງນີ້ ເພິ່ນກໍຊິໄດ້ພາກັນລໍຖ້າຖ່າຍຄລິບເນາະພີ່ນ້ອງເນາະ. ກໍຫຼາຍຄົນ ສະບາກໍໄດ້ຮູ້ຈັກອັນຄຸ້ນໜ້າຄຸ້ນຕາກັບເພິ່ນເນາະ ຖືວ່າເປັນໂຊກດີເນາະພີ່ນ້ອງເນາະ ທີ່ໄດ້ຮູ້ຈັກກັບຢູທູບເບີທາງຝັ່ງໄທ ມາກັນຫຼາຍເລີຍເດີ. ລຳດັບຕໍ່ໄປ ຂໍຮຽນບັນດາທ່ານພົບກັບບົດຟ້ອນລຳປະກອບຜູ້ໄທ ປະເພ ແຕ່ງໂຕ ແລະ ມ່ວນຊື່ນ ຄືກັບດັ່ງຂະບວນທີ່ຢູ່ໜ້າເວທີຂອງເຮົາໂຊໂຊ. ເຈົ້າ ເພາະວ່າໃນທຸກໆປີຂອງເດືອນ 6 ເນາະ ເພິ່ນຈະເອົາບຸນບັ້ງໄຟ. ແລະການເຊິ່ງໄທຈະແຕ່ງໂຕແບບນີ້ໄດ້ບໍ່ຕຸ້ຍ? ໃຊ່ແລ້ວ ເພາະວ່າໃຜທີ່ມາຮອດບ້ານໂພນສິມແລ້ວ ມີແຕ່ຄວາມມ່ວນ ມີແຕ່ຄວາມຊື່ນ ບໍ່ມີໝອງບໍ່ມີເສົ້າ ເພາະວ່າເຮົາໂດດເດັ່ນທາງດ້ານເອກະລັກວັດທະນະທຳ ໂດດເດັ່ນທາງດ້ານຮີດຄອງປະເພນີ. ໃຜມາບ້ານໂພນສິມ ມາແລ້ວປີໜ້າຢາກມາອີກ. ໂຕດັງໆແບບນີ້ແມ່ນບໍ່ເຈົ້າ? ເຊິ່ງຕາມທີ່ເຮົາເປັນໂຕດັງໆໃນບ້ານໂພນສິມເພິ່ນເນາະ. ແມ່ນແລ້ວ ຖືວ່າເປັນເອກະລັກຂອງເພິ່ນເນາະ ຖືວ່າການທາໂຕເປັນສີເປັນອີກໜຶ່ງຢ່າງ ຖືວ່າມາຮອດແລ້ວບ້ານໂພນສິມ ສຳລັບງານບຸນບັ້ງໄຟ. ເຈົ້າ ກົ້ນໝໍ້ນີ້ບໍ່ຍັງໄດ້ບໍ່ຕຸ້ຍເຈົ້າ ເບິດໂລດກົ້ນໝໍ້ເນາະ. ເອົາແລ້ວ ຖືວ່າປີນີ້ເຮົາມາຮອດມາເຖິງແລ້ວໂຊໂຊ ສຳລັບຢູ່ທາງບ້ານໂພນສິມ ເອກະລັກແບບນີ້ຢູ່ໃສບໍ່ມີແລ້ວ ຕ້ອງຢູ່ທີ່ນີ້ເທົ່ານັ້ນ ບ້ານໂພນສິມ ຢູ່ທີ່ນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດ. ຂໍສຽງຕົບມືດັງໆໃຫ້ກັບນັກສະແດງຈາກບ້ານໂພນສິມ ນີ້ຄືການເຊິ່ງບັ້ງໄຟ. ບໍ່ໄດ້ຍັງຢູ່ໃດ ຍັງກ້ອນນັກຮຽນອີກ ເດັກກ້ອນໃຫຍ່ກະດີ 200 ໄດ້ 1,300 ກວ່າ ພັນກວ່າ ສິ້ນ 207 ສິ້ນ 207 200 ນັກຮຽນພັນກວ່າ. 200 ກວ່າ ມັນແລ້ວແລ້ວເດ້ ຄືບວງສວງຫັ້ນ ຄືບວງສວງຫັ້ນແລ້ວແລ້ວ. ບວງສວງຕ່າງຫາກ ອັນນີ້ຕ່າງຫາກ. ສວຍໆເດີ ປ້ອງກັນເຮົາ ສວຍໆ ຂໍພື້ນທີ່ດີໆແດ່. ສ່ຳນີ້ເຮົາສະແດງບໍ່ໄດ້ເນາະ ຂໍພື້ນທີ່. ເຂົາຫຍັບເຂົ້າມາຮອດພີ້ໄດ້ນະ. ມັນມີອັນຈຸດກ່ອນແລ້ວເດ້ ເຮົາ ເຂົາຫຍັບມາຮອດພີ້. ຂະບວນແຫ່ມະໂຫລີ ດົນຕີພື້ນເມືອງ ມວນຊົນໜຸ່ງຊຸດສາມເຜົ່າຂອງແຂວງ ຊຶ່ງປະກອບມີເຜົ່າລາວ ເຜົ່າໄທ ເຜົ່າບຣູ ຈຳນວນ 150 ຄົນ ຂະບວນເຊິ່ງບັ້ງໄຟ ນະຄອນໄກສອນ ພົມວິຫານ ຖິ່ນກຳເນີດບັນດາທ່ານຜູ້ນຳ ສຽງຂັບລຳໂພນສະຫວັນພັນຊໍ ບົ່ງບອກແຫ່ງຕຳນານ ງາມຕະການພະທາດວິຫານສູງສະຫງ່າ ປ່າໄມ້ໃຫຍ່ດົງໜອງຫຼົມຕຶກໜາ ງາມປະຈັກຕາທິດທາດຕົວເມືອງເກົ່າ ເຫຼົ່າເຂົາກຳໝ່ຳ ແລະ ຊີ້ນສະຫວັນ ມີວັດວາອາຮາມງາມຍອດຍິ່ງ ເປັນມິ່ງເມືອງທ່າຊາຍຂອງ ປອງດອງທາງຜ່ານເທດສະກິດ ຜູກມິດກັບສາກົນ ບົນຂົວມິດຕະພາບສອງ. ເນາະ ອັນນີ້ກໍຊິເປັນບັນຍາກາດໃນການກຽມງານຈົນຕັ້ງແຕ່ເຊົ້າເນາະພີ່ນ້ອງເນາະ ແຕ່ເຊົ້າຈົນຮອດຄ່ຳ ຈົນຮອດ 6 ໂມງກາງຄືນພີ່ນ້ອງ ຫຼືວ່າ 18 ໂມງເນາະ. ນັກຟ້ອນຂອງເຮົາກໍຕຽມຕົວຢືນຖ້າຕອນ ແບບການສະແດງຂອງມັນຈະຫຼາຍຫັ້ນນະພີ່ນ້ອງເນາະ ແຕ່ລະເມືອງ ແຕ່ລະເມືອງຈະເຂົ້າມາ. ສະນັ້ນການສະແດງຂອງນ້ອງນັກຮຽນຂອງເຮົາຈະເຮັດໃຫ້ຈົນຄ່ຳຈົນມືດເນາະພີ່ນ້ອງເນາະ. ໂອເຄເດີ ສຳລັບຄລິບນີ້ສະບາກໍຊິຂໍຈົບຄລິບພຽງເທົ່ານີ້ກ່ອນເດີ. ຝາກຂອບອົກຂອບໃຈທຸກກຳລັງໃຈທີ່ໃຫ້ການຮັບຊົມເດີພີ່ນ້ອງເນາະ. ອັນນີ້ກໍຊິເປັນພາບແຕ່ເຊົ້າຈົນສວຍ ບ່າຍ ແລະກະແລງເນາະພີ່ນ້ອງເນາະ ຂອງນັກສະແດງສິລະປະວັນນະຄະດີຂອງພວກເຮົາ ຢູ່ທີ່ນະຄອນໄກສອນ ພົມວິຫານ ບ້ານທາດອີງຮັງ ແຂວງສະຫວັນນະເຂດຂອງພວກເຮົາເນາະພີ່ນ້ອງ. ສຳລັບຄລິບນີ້ຊິຂໍຈົບພຽງເທົ່ານີ້ກ່ອນເດີ. ບາຍບາຍ ເຈີກັນຄລິບໜ້າເດີພີ່ນ້ອງ.